ບາຍດີ ຂ້າພະເຈົ້າຈະຂໍມາແນະນຳການຕິດຕັ້ງຈີເມວດ້ວຍໂທລະສັບ. ມາຕິດຕາມກັນເລີຍເນາະ. ຂັ້ນຕອນທີໜຶ່ງນີ້ເຂົ້າກູເກີນ. ຫຼັງຈາກເຮົາເຂົ້າກູເກີນແລ້ວ ໃຫ້ເຂົ້າໂປຣໄຟລ໌ກູເກີນ. ຫຼັງຈາກນັ້ນໃຫ້ເຮົາເຂົ້າປຸ່ມສາມຫຼ່ຽມເນາະ ທີ່ວ່າຢູ່ເບື້ອງຂວາມືເຮົານີ້ເນາະ ຈ້ຳລົງໄປ. ຫຼັງຈາກນັ້ນແລ້ວເຮົາກໍຈະມາເຂົ້າຕົວເພີ່ມບັນຊີ. ຫຼັງຈາກເຂົ້າມາຢູ່ໜ້າຕ່າງຕົວນີ້ ໃຫ້ເຂົ້າກູເກີນເນາະ ຈ້ຳໄປທີ່ກູເກີນ ແລ້ວເຂົາຈະຕວດສອບຂໍ້ມູນ. ຫຼັງຈາກນັ້ນມັນຈະຖາມເຮົາວ່າ ໃສ່ອີເມວຄືນອີກບໍ່ ຫຼືວ່າຈະສ້າງໃໝ່. ໃນຕອນນີ້ເຮົາຈະເຂົ້າວ່າສ້າງບັນຊີ. ກົດເຂົ້າຕົວສ້າງບັນຊີແລ້ວ ມັນຈະມີໃຫ້ເລືອກ ມີສຳລັບໃຊ້ສ່ວນຕົວ ຫຼື ສຳລັບງານ. ເຮົາເລືອກຕົວວ່າສຳລັບງານເນາະ. ຫຼັງຈາກນັ້ນມັນຈະມາໃຫ້ປ້ອນຊື່ ເຮົາໃສ່ຊື່ເຮົາໂລດໄດ້ເນາະ ເປັນພາສາອັງກິດ ເຮົາຈະໃສ່ເສິກສະຫວັນ. ຫຼັງຈາກນັ້ນກໍໃສ່ນາມສະກຸນເນາະ ນາມສະກຸນນີ້ກໍຈຸນລະມະນີ. ຫຼັງຈາກນັ້ນກໍກົດປຸ່ມຖັດໄປ ແລ້ວມາຮອດຂໍ້ມູນພື້ນຖານ ເຮົາກໍມາໃສ່ວັນເກີດຂອງເຮົາເນາະ ໃສ່ວັນທີ 1 ເດືອນພະຈິກເນາະ ປີ 1990. ເລືອກເພດເນາະ ເລືອກເພດນີ້ ຍິງ ຊາຍ ຫຼືວ່າບໍ່ກຳນົດກໍໄດ້ເນາະ ແຕ່ຂ້າພະເຈົ້າຈະເລືອກເພດຊາຍ. ຫຼັງຈາກນັ້ນກໍກົດປຸ່ມຖັດໄປ ແລ້ວມັນຈະເດ້ງມາ ມັນຈະໃຫ້ເຮົາເລືອກວ່າຈະເອົາຊື່ຂຶ້ນກ່ອນບໍ່ ຫຼືວ່າເອົານາມສະກຸນຂຶ້ນກ່ອນ ຫຼືວ່າຈະສ້າງໃໝ່ດ້ວຍຕົນເອງ. ໃນຈຸດນີ້ຂ້າພະເຈົ້າຈະເລືອກເອົາຊື່ຂຶ້ນກ່ອນເນາະ. ຫຼັງຈາກນັ້ນກໍຖັດໄປເນາະ ມັນໃຫ້ໃສ່ລະຫັດທີ່ເຮົາຈື່ໄດ້ງ່າຍເນາະ. ຕອນນີ້ຂ້າພະເຈົ້າກໍຈະໃສ່ S 989962 ເນາະ ແລ້ວກໍຖັດໄປເນາະ. ຕົວນີ້ເປັນຄວາມລັບເນາະ ຂ້າພະເຈົ້າກໍເລີຍບໍ່ໄດ້ໃຫ້ເບິ່ງເນາະ. ຫຼັງຈາກສຳເລັດແລ້ວ ກົດປຸ່ມຖັດໄປ. ອັນນີ້ແມ່ນໜ້າຕ່າງຂອງຈີເມວທີ່ເຮົາສ້າງຂຶ້ນເນາະ. ຫຼັງຈາກນັ້ນເຮົາກໍຖັດໄປ. ນີ້ແມ່ນນະໂຍບາຍຄວາມເປັນສ່ວນຕົວ ແລະ ຂໍ້ກຳນົດຕ່າງໆ ທີ່ວ່າກູເກີນເຂົາໃຫ້ເຮົາອ່ານ ແລະ ທຳຄວາມເຂົ້າໃຈ. ສຸດທ້າຍກໍຕ້ອງຍອມຮັບເນາະ. ມີຂໍ້ມູນ ມີການຄວບຄຸມໄດ້ເນາະ. ໃນເມື່ອເຮົາອ່ານເງື່ອນໄຂຕົວນີ້ສຳເລັດແລ້ວ ເຮົາກໍຍອມຮັບເນາະ. ໃນຕອນນີ້ກູເກີນເຂົາຈະຕວດສອບເບິ່ງຂໍ້ມູນ. ສຸດທ້າຍເຮົາກໍສ້າງສຳເລັດແລ້ວເນາະ. ອັນນີ້ແມ່ນວິທີກວດເບິ່ງຄືນ ກໍກົດເຂົ້າກຸ່ມໄຟລ໌ກູເກີນເນາະ. ເຮົາຈະພົບເຫັນ ນີ້ ກົດປຸ່ມຄືເກົ່າ ເຮົາຈະເຫັນວ່າຕົວເຮົາສ້າງມາໃໝ່. ນີ້ເນາະ ໂຕເຮົາສ້າງໃໝ່. ນີ້ມັນຈະເປັນເນາະ ໂຕເຮົາສ້າງໃໝ່ບາງຢ່າງນີ້ເນາະ ຊື່ ແລະ ນາມສະກຸນ ຈີເມວຂອງເຮົາ ຊື່ຂອງເຮົາເນາະ. ສຳລັບຂັ້ນຕອນນີ້ກໍຄືວ່າສຳເລັດເນາະ ໃນການຕິດຕັ້ງຈີເມວຢູ່ເທິງໂທລະສັບເນາະ. ສຸດທ້າຍນີ້ກໍຂໍຂອບໃຈນຳຜູ້ຊົມ ຜູ້ຕິດຕາມເນາະ ຂໍຂອບໃຈ.